ອັນນີ້ກະໄດ້ອອກຈາກຖ້ຳແລ້ວ ຖ້ຳເມືອງລັບແລ ຢູ່ຖ້ຳຈັນໄດ ອອກມາແລ້ວເມື່ອກີ້ນີ້ເນາະ ເປັນແປວຄ້າຍໆຄືກັບແປວໜູ ຄ້າຍກັບຫູໜູອອກມາເມື່ອກີ້ນີ້. ຢາກໃຫ້ເບິ່ງຖ້ຳ ເບິ່ງແປວອອກມາເມື່ອກີ້ເນາະ ມັນເປັນຮອຍຫຼືບອກມາ ພໍດີປາໂລກັບມານີ້ລະ ໄດ້ໄປຖ່າຍແລ້ວບໍ່ຄອນ ຢູ່ໃນນະ ແປວຖ້ຳ ນີ້ທຳມະຊາດ ປົກກະຕິມັນຊິເປັນແຫຼ່ງນ້ຳໃຫຍ່ ບໍ່ນ້ຳໃຫຍ່ເນາະ ເປັນຫ້ວຍລະຫ້ວຍເຕົ້າ ແຕ່ວ່າເພິ່ນມາບູລະນະໃໝ່ ມາເບິ່ງນຳກັນກ່ອນ. ນີ້ຖ້ຳຈັນໄດ ຫຼືວ່າວັດຖ້ຳຈັນໄດ ເປັນປ່າດົງໝົດເລີຍແຖວບໍລິເວນ ພໍ່ແມ່ຄູບາອາຈານເພິ່ນມາສ້າງ ມາບູລະນະ ມາເປັນສັງຂອນໃໝ່ເບິດເລີຍ ເປັນວັດໃໝ່ ຍັງບໍ່ທັນຮອດ ບູລະນະຮຽບຮ້ອຍແລ້ວ ນ້ຳໃສໄຫຼເຢັນ ສາມາດກິນໄດ້ ອາບໄດ້ ດື່ມໄດ້ ອາບໄດ້ ເປັນທຳມະຊາດ ແຕ່ວ່າເພິ່ນຈົກຂຶ້ນມາໃໝ່ ບູລະນະໃໝ່ແລ້ວ.